10 ເລື່ອງຈິງຂອງສາວລາວທີ່ເຈົ້າຄວນຮູ້ເດີ. ສະບາຍດີເດີ ນ້ອງຊື່ບົວສາວລາວເນາະ. ມື້ນີ້ຊິມາບອກໜຸ່ມໆ ທີ່ແບບວ່າຢາກຈີບສາວລາວ ຄວນຮູ້ວ່ານີ້ ຄົນລາວເປັນຄົນແບບໃດເນາະ. ໜຶ່ງ ຄືກິນເບຍເກັ່ງເນາະ ມັກມ່ວນ. ອັນນີ້ເວລາໄປງານບຸນງານດອງນີ້ ຢາກຊິບອກວ່າກິນເບຍເກັ່ງ ແລ້ວກະເບຍກະບໍ່ແພງເນາະ. ສອງ ໃສ່ຜ້າສິ້ນ ເວລາເຈົ້າແບບວ່າທຳບຸນ ເຂົ້າວັດທຳບຸນ ໄປທ່ຽວງານດົງງານດອງ ອັນນີ້ຄືວັດທະນະທຳຂອງລາວ ກໍຄືໃສ່ຜ້າສິ້ນເນາະ ເຈົ້າຄວນຮູ້ເດີ. ຂໍ້ສາມ ບໍ່ມັກແຕ່ງຕົວໂປ້ ຄືຊິບໍ່ແບບວ່າໃສ່ກາງເກງຂາສັ້ນເກີນໄປ ເວລາແບບແຕ່ງຕົວໂປ້. ສີ່ ຍິ້ມເກັ່ງ ອັນນີ້ຄືແບບເວລາມີຄົນມາທັກທາຍສະບາຍດີ ສາວລາວກໍຄືຊິຍິ້ມເກັ່ງ. ຫ້າ ເຮັດກິນເກັ່ງເນາະ ສາວລາວສ່ວນຫຼາຍເຂົາເຈົ້າຊິເຮັດກິນເກັ່ງ ພວກແບບວ່າແກງໜໍ່ໄມ້ ຕຳບັກຫຸ່ງ ປີ້ງປົງປີ້ງປາແບບຊີ້ນະ ສ່ວນຫຼາຍກະຊິເຮັດກິນຄ້າຍໆກັບອາຫານອີສານຂອງໄທເນາະ. ຫົກ ມີແຟນທີ່ໃສ່ໃຈດູແລເປັນຢ່າງດີ ຊິເຮັດກັບເຂົ້າກັບນ້ຳ. ສິ່ງໜຶ່ງທີ່ສົມມຸດວ່າເຈົ້າໄດ້ສາວລາວ ຄືເຈົ້າຊິໄດ້ກິນແກງໜໍ່ໄມ້ເນາະ ຕຳບັກຫຸ່ງແບບຊີ້ນະ. ເຈັດ ເຊື່ອໃຈໃນເລື່ອງໂຊກຊະຕາ ເວລາໄປທຳບຸນຂໍພອນ ຂໍໂຊກລາບແບບຊີ້ ເພາະວ່າຢູ່ລາວເພິ່ນນັບຖືສາສະໜາພຸດເນາະ ຄືຢູ່ໄທນີ້ລະ. ແປດ ສາວລາວມັກຄົນຈິງໃຈ ມັກຄົນຮັກຈິງ. ເກົ້າ ຄ່າດອງຢູ່ລາວເນາະ ຊິປະມານ 50 ລ້ານ 30 ລ້ານ ແລ້ວແຕ່ ຕ້ອງມີໃດ໋ ບໍ່ມີບໍ່ໄດ້ເດີ ຖ້າຢູ່ລາວເດີ ຕ້ອງມີຄ່າດອງ ຕ້ອງມີເງິນໄປຂໍ ຕ້ອງແບບວ່າເວລາເຈົ້າໄປຂໍກໍຕ້ອງ ເຂົາເອີ້ນວ່າແນວໃດ ມີຄ່າດອງ ມີເງິນແບບຊີ້ນະ. 10 ຜູ້ຍິງສ່ວນຫຼາຍຢູ່ລາວຊິມັກປ່ອຍຜົມຍາວເນາະ ໃຫ້ມີຄວາມລຽບຮ້ອຍ. ກະຊິມີປະມານນີ້ເນາະທຸກຄົນ 10 ເລື່ອງຈິງທີ່ທຸກຄົນຄວນຮູ້ເນາະ.